ແນະ ລວມນີ້ລະ ເບິດ ອັນອ້ອມໆເຮືອນເຈົ້ານີ້ ເບິ່ງເຮົານັບກັນເດີ ເພິ່ນບິດຊື່ນະ ສີ່ ສີ່ແລ້ວ ສີ່ຖັງໃຫຍ່ ແມ່ນ ສີ່ ຫ້າ ຫົກ ເຈັດ ແປດ ແປດທັງສີ່ລົງພື້ນໝົດ. ກາບສະບາຍດີ ສະບາຍດີພໍ່ແມ່ພີ່ນ້ອງ FC ເບິດສູ່ຄູ່ສູ່ຄົນເນາະ ບໍ່ວ່າຊິຢູ່ໃນ ແລະກະຕ່າງປະເທດ ພີ່ນ້ອງກໍຍິນດີຕ້ອນຮັບເຂົ້າສູ່ຊ່ອງບ່າວລາວສະຕູດິໂອຄືເກົ່າຄືເດີມເນາະພີ່ນ້ອງເນາະ. ເອົາ ມື້ນີ້ພີ່ນ້ອງ ຫຼັງຈາກທີ່ FC ເພິ່ນຂໍມາວ່າຢາກໃຫ້ຣີວິວສີເຮືອນນ້ອງຫຼານ້ອຍແດ່ ເພິ່ນວ່າພີ່ນ້ອງເນາະ. ເອົາ ມື້ນີ້ກໍຈັດຕາມຄຳຂໍ ພີ່ນ້ອງໄປເບິ່ງໄປຊົມນຳກັນ ໂດຍ ພີ່ນ້ອງເອີຍເນາະ ໂຕ ສີຂຽວອຳລາມພີ່ນ້ອງເນາະ ສີຂຽວໜຽວສັບພີ່ນ້ອງ. ໂອ້ ຫຼັງຄາຖ້າເປັນສີຂຽວຄືກັນນີ້ ໂອ້ຍ ເຂົ້າກັນປານຫຍັງພີ່ນ້ອງເອີຍເນາະ. ພໍ່ໃຫຍ່ເລີ່ມລົງມືທາເອງເລີຍພີ່ນ້ອງ ແຕ່ວ່າຄາດ ເພິ່ນບໍ່ໄດ້ຄາດພີ່ນ້ອງເອີຍເນາະ ບໍ່ໄດ້ຄາດແອວຄາດຫຍັງເລີຍ. ໂອ້ ເຈົ້າຂອງເຮືອນເພິ່ນເຮັດຫຍັງເດ້ນີ້ເນາະ. ອໍ ເວລາເທພື້ນນີ້ເພິ່ນຊິເທກວມພີ້ເລີຍພີ່ນ້ອງ. ສົງໄສມື້ນັ້ນຝົນຕົກນະນີ້ ເບິ່ງນະມານີ້. ຕົກ ອໍ ມັນບໍ່ອອກ ບໍ່ຮູ້ວ່າເຮັດຈັ່ງໃດມັນອອກ. ສະບາຍດີເດີນ້ອງ. ແມ່ນຫຍັງ? ສີອັນນີ້ມັນຕິດນີ້. ໂອ້ຍ ຊິເປັນຫຍັງສ່ຳນີ້? ຢາກໃຫ້ມັນອອກບໍ່? ແມ່ນ. ໂອ້ ເຈົ້າຕ້ອງເອົາປູນລາດໃໝ່ ອ້າຍວ່າ ອັນນີ້ນະ ເນາະ. ແມ່ນ. ເອົາ ຂໍອະນຸຍາດແດ່ເນາະ FC ຂໍມາວ່າຢາກເບິ່ງເຮືອນນ້ອງຫຼານ້ອຍແດ່ວ່າຊັ້ນ ຢາກໃຫ້ນ້ອງຫຼານ້ອຍພາເບິ່ງວ່າຊັ້ນ. ແຕ່ວ່າດ້ານຫຼັງນີ້ຄືແບບ ທາງນີ້ຍັງບໍ່ພໍພີ່ນ້ອງເອີຍເນາະ. ແມ່ນ. ອໍ ພໍ່ເຈົ້າທາລະປະສົມຢູ່ບໍ່? ບໍ່. ບໍ່ໄດ້ປະສົມນ້ຳ. ໂດຍ. ສີນ້ຳບໍ່ໄດ້ປະສົມນ້ຳ. ບໍ່. ທາແບບພຽວໆເລີຍບໍ່? ໂດຍ. ໂອ້ ເພິ່ນວ່າຊິປະສົມແລ້ວມັນເຮັດຄືຈາງໆ. ບໍ່ ມັນບໍ່ກ່ຽວກັນ. ເຮົາປະສົມນ້ຳ ເວລາເຮົາຄົນມັນບໍ່ໜຽວແຫຼະ ຖືວ່າຜ່ານຫັ້ນນະ ມັນກະໂອເຄຫັ້ນນະ. ອັນນີ້ຄືແບບລາວຢ້ານມັນບໍ່ຈັບບໍ່ ລາວຈັ່ງບໍ່ອັນນັ້ນ ລາວຢ້ານບໍ່ຕິດ. ໂອ້ຍ ບາດນີ້ ໂອ້ຍ ພີ່ນ້ອງເອີຍ ຄັກແລ້ວພໍ່ໃຫຍ່ເລີມຊະເນາະ. ເບິດຈັກຖັງນະ ລວມນີ້ລະ ເບິດ ອັນອ້ອມໆເຮືອນເຈົ້ານີ້. ເບິ່ງເຮົານັບກັນເດີ ເພິ່ນບິດຊື່ນະ ສີ່ ສີ່ແລ້ວ ສີ່ຖັງໃຫຍ່ ແມ່ນ ສີ່ ຫ້າ ຫົກ ເຈັດ ແປດ ແປດທັງສີ່ລົງພື້ນໝົດ. ອໍ ສີ່ ສະແດງວ່າສີຈິງນີ້ເຈັດອັນ. ສີຈິງນີ້ ເທົ່າໃດ? ສີ່ ສີ່ ແມ່ນ ອັນນີ້ສອງ ແມ່ນ ລົງພື້ນນະສອງ. ບໍ່ ທີ່ຈິງອະ ຕາມຫຼັກມັນນະ ລະດັບຖັງໃຫຍ່ໆອັນນັ້ນນະ ພໍ ແມ່ນ ຄະແນນວ່າປະສົມນ້ຳນະ. ໂດຍ ພໍ່ນ້ອງເວົ້າວ່າ ຄັນຮູ້ວ່າມັນເປືອງຊ່ຳຫຼາຍຊ່ຳນີ້ ບໍ່ຢາກທາແລ້ວ. ໂອ້ ບໍ່ຖາມອ້າຍເນາະ. ໂດຍ. ເພາະວ່າຂ້ອຍກໍເຄີຍຈ້າງເຂົາເຈົ້າທາຢູ່ ເຂົາເຈົ້າ ເວລາຂ້ອຍຊື້ສີມາແຕ່ຮ້ານ ເຂົາເຈົ້າກໍຊິປະສົມນ້ຳ ເພາະມັນເປັນສີນ້ຳເດ້ ເຂົາເຈົ້າຊິໃຫ້ປະສົມນ້ຳເທົ່ານັ້ນເທົ່ານີ້. ໂດຍ. ແຕ່ວ່າພໍ່ໃຫຍ່ເລີມລາວທາແບບພຽວໆເລີຍພີ່ນ້ອງ ມັນລົດເປືອງເນາະຫຼ້າເນາະ. ແມ່ນ. ບໍ່ພໍອີກນີ້ ບາດລາວຊື້ມາບາດນີ້ນະ ປະສົມນ້ຳເດີຫຼ້າເດີ. ໂດຍ. ເອົາຖັງກາງກໍໄດ້. ໂດຍ. ເຈົ້າບໍ່ຕ້ອງເອົາອັນຖັງໃຫຍ່ດອກ ສ່ຳນີ້ນະກໍພໍ ຖັງກາງນະ ພີ່ນ້ອງເອີຍເນາະ. ແຕ່ວ່າແອວນີ້ບໍ່ເຮັດບໍ່ຫຼ້າ? ບໍ່ເຮັດ. ຄືແບບເອົາປະແບບນີ້ເລີຍ? ບໍ່ມີງົບ ບໍ່ມີເງິນແລ້ວ. ຄະແນນອ້າຍວ່າເຈົ້າຄາດແອວນີ້ຖືວ່າໂອເຄເດ້. ແມ່ນ. ຄະແນນວ່າມີເງິນຫັ້ນນະ. ແມ່ນ. ພີ່ນ້ອງເອີຍເນາະ ຊື້ອຸປະກອນກໍເບິດຫຼາຍໄດ໋ພີ່ນ້ອງ ເປັນພວກແຮ່ນີ້ ຂັ້ນຕ່ຳນີ້ 3 ລ້ານຂຶ້ນໄປພີ່ນ້ອງເນາະ. 3 ລ້ານ ແລ້ວກໍເປັນປູນເປັນຫຍັງກໍບວກກັນເຂົ້າໄປ ພວກແຮ່ພວກຊາຍພວກອັນນັ້ນກໍເບິດຫຼາຍແຫຼະພີ່ນ້ອງເນາະ. ມາບວກສີອີກນີ້ ປ້າ ພີ່ນ້ອງເອີຍ ເນາະ ໝົດຫຼາຍ ກໍເບິດຫຼາຍສົມຄວນຢູ່ ແມ່ນຄວາມນ້ອງຫຼານ້ອຍຢູ່. ຄັນວ່າ ຄັນວ່າເພິ່ນຮູ້ວ່າມັນຊິເປືອງ ມັນຊິຫຼາຍຂະໜາດນີ້ ບໍ່ທາລະ. ຄັນວ່າມີເງິນກໍເອົາໄວ້ເຮັດຢ່າງອື່ນ ແມ່ນ ເນາະ ບໍ່ຢາກທາສີເຮືອນ. ຄັນຮູ້ວ່າມັນເປືອງແບບນີ້ ມັນຫຼາຍແບບນີ້ ຊື້ເຂົ້າກິນເອົາໄວ້ຫຼາຍດີກວ່າ. ເພາະວ່າເຂົ້າໃກ້ຊິເບິດແຫຼະ. ແມ່ນ. ໂອ້ ເຂົ້າໃກ້ຊິເບິດແລ້ວ. ອັນນີ້ກໍປ່ຽນໃໝ່ແມ່ນບໍ່ລະ? ໂດຍ ໂດຍ. ອັນນີ້ປ່ຽນໃໝ່ບໍ່? ໂດຍ. ປ່ຽນໃໝ່ ວ່າຊິປ່ຽນ ແຕ່ພໍ່ນ້ອງຍັງບໍ່ມີເວລາເດ້. ແມ່ນໆ ລາວຍັງໄປເຮັດວຽກອັນເຮືອນພໍ່ຕູ້ 7 ປີຢູ່ພີ່ນ້ອງເອີຍເນາະ. ຄັນວ່າລາວແລ້ວວຽກແລ້ວງານໂຕນັ້ນກະຊິກັບມາເຮັດເຮືອນໂຕເອງ. ແມ່ນ. ຊ່ວງທີ່ເຮົາເມືອບ້ານໄດ໋ພີ່ນ້ອງ ລາວທານີ້ ລາວມີໃຜຊ່ອຍລາວລະ ລາວທາສີນີ້? ລາວທາຜູ້ດຽວລາວ. ທາຜູ້ດຽວເລີຍບໍ່? ແມ່ນ. ປະມານ 4 ມື້ບໍ່ລາວທາ? ບໍ່ຮອດ. ສອງ. ລາວທາທາງໃນນີ້ 2 ມື້ບໍ່ ເພາະວ່າອັນນັ້ນເດ້ ມັນແດດ ແລ້ວບັດທາງໃນນັ້ນ ມັນຮົ່ມ. ແມ່ນ ມື້ດຽວ ມື້ດຽວ ເຄິ່ງມື້. ທາງໃນເຄິ່ງມື້. ແມ່ນ. ອັນນີ້ປະມານ ໂອ້ ຂ້ອຍເມືອບ້ານປະມານ 6 ມື້ຊະ ຫຼາຍ. ມື້ເຄິ່ງ ທາງໃນນັ້ນມື້ເຄິ່ງ. ທາງໃນມື້ເຄິ່ງ. ອັນນີ້ ແມ່ນ ອັນນີ້ປະມານໄດ້ບໍ່ 3 ມື້? ບໍ່ຮູ້ຄືກັນ ເນາະ ລືມ. ຊຸມນ້ອງມີແຕ່ຊ່ວຍເພິ່ນອັນປັດກວາດອັນນັ້ນຂີ້ຝຸ່ນອອກເດ້ ແລ້ວເພິ່ນບອກວ່າເພິ່ນທາເອງ ຢ້ານຊຸມນ້ອງທາບໍ່ງາມເດ້. ປັດກວາດທາງນອກ. ແມ່ນ. ແລະພໍ່ເຈົ້າເປັນຄົນທາເອງ. ໂດຍ. ອ່ະ ລູກແກ້ວນະ ເພິ່ນ ຄືວ່າແຫຼະພີ່ນ້ອງເນາະ ຄັນວ່າຊິຂາດຂາວກະມັນກະຕັດຄືກັນ ກະໄດ້ຄືກັນເນາະ ຫຼືວ່າເອົາສີບົວບໍ່ ສີຊົມພູຂາດ ຕຶກໆໆໆ. ອັນນີ້ນະ. ແມ່ນ ນີ້ເດ້ ນີ້ເຮັດຕາມລູກສອນນີ້ເດ້. ອໍ ຈຶກ ຂີດມາ ຈຶກໆໆໆ ໂດຍ ເຮັດເປັນອັນນັ້ນເລີຍ. ຄະແນນວ່າຊິເຮັດວ່າ ບໍ່ເຮັດກໍບໍ່ເປັນຫຍັງເນາະ. ໂດຍ ກໍງາມຄືເກົ່າ. ອັນນີ້ລາວຊິຂາດສີຂາວແບບນີ້ພີ່ນ້ອງ ສີຂາວແບບນີ້ເລີຍເນາະ ສີຂາວ ສີຂາວເນາະ. ມາເບິ່ງໃກ້ໆ ກໍຈະປະມານນີ້ແຫຼະພີ່ນ້ອງເນາະ. ຖືວ່າສ່ຳນີ້ກໍຖືວ່າໂອເຄແລ້ວເນາະຫຼານເນາະ. ແມ່ນ ດີກວ່າບໍ່ໄດ້ເນາະ. ໂດຍ. ມັນກໍງາມກວ່າແຕ່ກ່ອນຫຼາຍຢູ່ພີ່ນ້ອງ. ແມ່ນ ແຕ່ກ່ອນກໍຄືແບບມັນເປັນປູນລ້າໆເນາະ. ແມ່ນ. ມັນກໍແບບຂາວໄປເລີຍຫັ້ນນະພີ່ນ້ອງ. ບັດນີ້ແນມເຂົ້າມາຂ້າງໃນນີ້ກໍຂຽວຄັກປານຫຍັງບັດນີ້. ໂດຍ. ມາຂີ່ລົດຜ່ານມາກໍຖືວ່າໂອເຄພີ່ນ້ອງເອີຍເນາະ. ປະຕູປະຕີລາວກໍທາແລ້ວພີ່ນ້ອງ ທາສີໃໝ່ແລ້ວ ສີໃໝ່ມາຄ່າເລີຍຢູ່ຂ້າງໃນນະເນາະ. ຂ້າງໃນສີຊົມພູຄັກປານຫຍັງ. ໃນຫ້ອງເຈົ້າທາແລ້ວລະບໍ່? ທາແລ້ວ. ຮຽບຮ້ອຍເລີຍ. ໂດຍ ສີຊົມພູຄັກກວ່າ. ງາມບໍ່? ໂດຍ ຂ້ອຍວ່າສີຂຽວນີ້ທາຂ້າງໃນກໍໂອເຄຄືກັນ. ແມ່ນ. ເວລາເຮົາເປີດໄຟເນາະ. ແມ່ນ. ມັນສະຫວ່າງດີເດ້ພີ່ນ້ອງ. ສີຊົມພູກໍຄືກັນ. ສີຊົມພູກໍຄືກັນ. ໂດຍ. ຊົມພູແຮງຈ້າຄັກເນາະ. ແມ່ນ. ມັນຊິງາມກວ່າສີຢ່າງອື່ນຫຼາຍພີ່ນ້ອງເອີຍເນາະ. ຜູ້ຍິງເພິ່ນຊິມັກສີຊົມພູເນາະ ສີຟ້າ ສີທະເລ. ແມ່ນ. ສີທະເລ ເຈົ້າເຄີຍເຫັນບໍ່ສີທະເລ? ເຄີຍເຫັນແຕ່ບໍ່ຄ່ອຍຮູ້ຈັກຊື່ມັນ. ສີທະເລເດ້ ຄືທະເລນະ. ແມ່ນ ເຈົ້າເບິ່ງຢູ່ບໍ່ທະເລ? ເຫັນ ເຫັນ. ງາມບໍ່ແບບນັ້ນ? ງາມ. ສີນ້ຳເງິນກໍໂອເຂັ້ມ ຄະແນນເຂັ້ມກໍບໍ່ງາມພີ່ນ້ອງ. ແມ່ນ ເຂັ້ມເກີນໄປເນາະ. ເບິ່ງຂ້າງໃນໄດ້ບໍ່ລະ? ໂດຍ. ໃຫ້ເບິ່ງຢູ່ບໍ່ຂ້າງໃນ? ເບິ່ງ. ເພື່ອວ່າ FC ຢາກເບິ່ງຂ້າງໃນເດ້. FC ແຕ່ລະຄົນກໍເພິ່ນກໍຢາກເບິ່ງໄດ໋ພີ່ນ້ອງເນາະ. ຝັ່ງນີ້ນະຄືວ່າໄດ້ເບິດເນາະ ແລ້ວເບິດພີ່ນ້ອງເອີຍເນາະ. ຍັງເຫຼືອແຕ່ດ້ານນັ້ນ ດ້ານທາງຫຼັງນະ ຍັງບໍ່ພໍເນາະ. ໂດຍ. ກໍໄດ້ຍິນພໍ່ຕູ້ເລີມວ່າ ໄດ້ເງິນຈາກຄ່າຈ້າງເຮືອນພໍ່ຕູ້ 7 ປີກ່ອນວ່າ ຊິຊື້ອີກວ່າ. ແມ່ນ. ຊິຊື້ອັນສີມາທາ. ໂດຍ. ສີມາທາດ້ານຫຼັງໂຕທີ່ວ່າມັນຂາດເດ້ພີ່ນ້ອງເອີຍເນາະ. ແມ່ນ. ໃຫ້ມັນພໍ ແຕ່ວ່າສີນີ້ຊື້ມາຈັກອັນນ່າ ເທົ່າໃດຊະລະ? ຖັງ ຊື້ມາຈັກຖັງ? ອັນນີ້ນະ ຖັງໜຶ່ງ ຖັງໃຫຍ່ນັ້ນເດ້ ໂຕເປັນຕຸກ. ອໍ ຖັງໃຫຍ່ເນາະ. 900,000 ຕຸກໂຕໃຫຍ່ນັ້ນເດ້ ຕຸກ. ແມ່ນໆ ມັນກໍລາຄານັ້ນຢູ່ແລ້ວ ປານແນວວ່າໂຕໃຫຍ່ເດ້ເນາະ. ໄປຊະນ້ອງຫຼ້າ ບຸກເຮືອນນ້ອງຫຼ້າໄດ້ບັດນີ້ພີ່ນ້ອງເອີຍເນາະ. ອັນນີ້ກໍທາແລ້ວເນາະຫຼ້າເນາະ. ໂອ້ຍ ທາຮຽບຮ້ອຍພີ່ນ້ອງເອີຍເນາະ. ໂອ້ ເພິ່ນທາເອງພີ່ນ້ອງເນາະ. ປະຕູເນາະ ພໍ່ໃຫຍ່ເລີມເນາະ. ອັນນີ້ລາວກໍທາ ລາວອັນປູເອງບໍ່ນີ້? ແມ່ນ ປູເອງ ຍັງບໍ່ທັນຖູ ເພາະວ່າເພິ່ນຫາກະທາແລ້ວເດ້. ດີຝົນຕົກບໍ່ຢາກຖູ ຢ້ານມັນປຽກ. ຂ້າງໃນເຮືອນຄືເປັນສີໂຕນີ້ຊະລະ? ໂອ້ ຂ້າງໃນເຮືອນເພິ່ນເປັນສີນີ້ເນາະ. ແມ່ນ. ສີ່ໄມ້. ໂອ້ ລາວປູກໍນຽບຄືກັນເນາະ. ແມ່ນ ປູເອງເນາະ. ແມ່ນ ລາວປູເອງ. ອໍ ມີສອງຫ້ອງເນາະ. ໂດຍ. ຝັ່ງນີ້ເປັນຫ້ອງໃຜຊະລະ? ນ້ອງ. ນ້ອງໂນລາບໍ່? ບໍ່ ນ້ອງ ນ້ອງຊາຍ. ໂດຍ. ໂອ້ ສີຊົມພູແບບນີ້ພີ່ນ້ອງເນາະ ນີ້ ຊົມພູແບບນີ້ເລີຍເນາະ. ໂດຍ. ນົກບໍ່ຫຼາຍບໍ່? ນົກກະຈາບນະ. ກໍຫຼາຍຢູ່. ເພາະວ່າບໍ່ໄດ້ມີເພດານເດ້. ແມ່ນ. ເນາະ. ມັນຕົກເດ້ນ້ອງ ເວລານອນແລ້ວນະ ຕອນເຊົ້ານັ້ນ ເອົາອອກກ່ອນ ຜ້າຫົ່ມມັນເປື້ອນ ມັນຕົກເດ້. ມັນຫຍັງຕົກ? ຂີ້ຝຸ່ນ. ຂີ້ຝຸ່ນ. ແມ່ນ. ນົກ ແລ້ວມາຈັບແລ້ວມັນ ເວລາເຂົາອັນນັ້ນຫຍັງເກາະ ເວລາເຂົາຈູດໄຮ່ກໍໝົດເລີຍ ມັນເຂົ້າໃນເຮືອນເປື້ອນໝົດເລີຍ. ມັນປິວເຂົ້າ. ແມ່ນ. ໝົດເປື້ອນ ພີ່ນ້ອງເອີຍເນາະ. ສີຊົມພູແບບນີ້ເນາະ ພໍ່ຕູ້ເຫຼີມລາວທາເອງໝົດເລີຍພີ່ນ້ອງ. ມີຢູ່ສອງຫ້ອງເນາະ ສອງຫ້ອງນອນ ແລ້ວກະຫ້ອງໂຖງນີ້ຄືພໍ່ກັບແມ່ນອນ. ໂດຍ ຄິດວ່າຝັ່ງນັ້ນນະຊິເປັນຫ້ອງໂນລາບໍ່? ແມ່ນ ທຳອິດນະນອນນອກກ່ອນ. ນອນນອກແລ້ວ ໂອ້ຍ ຮູ້ສຶກບໍ່ຫຼັບ. ບໍ່? ແລ້ວ ແຕ່ກີ້ເຈົ້ານອນຢູ່ນອກບໍ່? ແຕ່ກີ້ເຮົານອນນີ້. ຫ້ອງນີ້. ແມ່ນ. ແລ້ວນ້ອງເຮົາເມຍ ເຮົານອນບໍ່ຫຼັບທາງນອກ ມັນຈັກເປັນຫຍັງ. ປະມານນີ້ພີ່ນ້ອງເອີຍເນາະ ເຮືອນນ້ອງຫຼ້ານ້ອຍ ກະຊິຍັງບໍ່ໄດ້ມີຫຍັງຂ້າງໃນເນາະ. ໂດຍ ມີແຕ່ນີ້ແຫຼະ ບ່ອນຫ້ອງນອນເນາະ. ໂດຍ ຫ້ອງນອນໜຶ່ງ ສອງ ແລ້ວກະຫ້ອງໂນລາ. ໂນລາບໍ່ໄດ້ມີຫ້ອງ ມີແຕ່ກັ້ນໝ່ອງນອນຊື່ໆ ແລ້ວກະຝັ່ງນີ້ພໍ່ກັບແມ່ແມ່ນບໍ່? ໂດຍ. ພໍ່ກັບແມ່ເນາະ ແລ້ວກະມີ ອໍ ບໍ່ຊິມີຢູ່ ບໍ່ໄດ້ມີເພດານພີ່ນ້ອງເອີຍເນາະ. ແມ່ນ. ສີຊົມພູພີ່ນ້ອງເນາະ. ຄັນວ່າເປີດໄຟນີ້ສະຫວ່າງຈ້າເລີຍ ຄິດວ່າ. ແມ່ນ ເນາະ ງາມຄັກປານຫຍັງພີ່ນ້ອງເອີຍເນາະ. ຜູ້ອ່ານຕະ ເລີຍ. ຕໍ່ໄປຄັນວ່າມີເງິນນີ້ຢາກເຮັດຫຍັງບາດ? ຢາກໃສ່ເພດານແລ້ວມັນເປື້ອນເຄື່ອງ. ອໍ ໃສ່ເພດານເນາະ. ໂດຍ ແມ່ນຄວາມເຈົ້າ. ເປື້ອນ ເປື້ອນເຄື່ອງເວລາ ເພດານນີ້ເອົາແບບແຜ່ນລຽບຫຼ້າໆກໍໄດ້ເນາະ. ແມ່ນ ແບບໃດກໍໄດ້ ຂໍແຄ່ບັງຂີ້ຝຸ່ນເດ້. ບັງຂີ້ຝຸ່ນ ເພາະວ່າເວລານົກມັນບິນມາຈັບພີ່ນ້ອງ ມັນເອົາຂີ້ເຫຍື້ອອີ່ຫຍັງມາເຮັດຮັງໃສ່ ມັນກະຄຸລົງເດ້ພີ່ນ້ອງ. ແບບວ່າອາທິດໜຶ່ງນີ້ແທບຊິແບບປັດທຸກມື້ເລີຍນີ້ເນາະ. ແບບວ່າມັນຊິບໍ່ສະອາດຫັ້ນນະ ພີ່ນ້ອງເອີຍເນາະ. ຄັນສົມມຸດວ່າເຮົານອນເດ້ ຕອນເຊົ້າມາເຮົາຕື່ນນອນ ແລ້ວເຮົາໄປສວນ ແລ້ວເຮົາບໍ່ໄດ້ຮື້ບ່ອນນອນລະ ບັດເຮົາມານຳເປື້ອນໝົດ ມັນຕົກ ຂີ້ຝຸ່ນຕົກ. ບໍ່ ລາວກໍເຮັດເປັນບໍ່ເພດານພໍ່ເຈົ້າ? ບໍ່ຮູ້ ຫຼືວ່າລາວບໍ່ເຄີຍເຮັດ ແລະຢ້ານເຮັດບໍ່ເປັນ. ແມ່ນ. ເນາະ ເພດານພີ່ນ້ອງ ໂອ້ ແພງໄດ໋ ລະດັບ ຖ້າເປັນເງິນບາດກໍສີ່ຫ້າໝື່ນໂລດແຫຼະເນາະ. ໂອ້ຍ ໂລດເຈົ້າຂອງ ບໍ່ຢາກຊິວ່າ ນີ້ພີ່ນ້ອງເອີຍ ປໍ ຮັງນົກບໍ່ນະຮະ? ໂດຍ ຮັງນົກ ແດງໆຫັ້ນໄດ໋ລະ. ໂດຍ. ອໍ ເດ້ພີ່ນ້ອງເນາະ ໂອ້ ໂອ້ ຮັງນົກພີ່ນ້ອງເອີຍເນາະ ຜູ້ຢູ່ເທິງ. ຈັກມັນເອົາຫຍັງເອົາຢາມາໃສ່ເນາະ. ແມ່ນ. ບໍ່ມີເພດານແບບນີ້ນະ ກໍຄືເຮືອນໄມ້ກັບເຮືອນດິນນີ້ຊິແຕກຕ່າງກັນໄດ໋ ພີ່ນ້ອງເອີຍ. ນ້ອງນະ ນ້ອງມັກເຮືອນໄມ້. ເຈົ້າວ່າບໍ່? ໂດຍ. ເຮືອນໄມ້ນີ້ມັນແບບຄືເຮືອນປະຕູອະ. ແມ່ນ. ກໍແບບບໍ່ຄ່ອຍມີຂີ້ຝຸ່ນມາໄດ້ເນາະ. ແມ່ນ. ອັນນີ້ບັດຂີ້ຝຸ່ນ. ອັນນີ້ນະ ເຈົ້າບໍ່ໄດ້ປັດສອງມື້ນີ້ ເຈົ້າເຫັນໂລດ ພີ່ນ້ອງເອີຍເນາະ ແບບຂີ້ດິນນີ້ເຕັມເລີຍແຫຼະ. ຈາເຮືອນບ່າວຈອນດອກ ເຮືອນບ່າວຈອນ ສາວພອນເພິ່ນບໍ່ໄດ້ຕິດເພດານເດ້. ເຮືອນຂ້ອຍນີ້ ຂຶ້ນໄປເບິ່ງໃນເທິງນະ ເບິ່ງໃນເພດານນະ ມີແຕ່ຂີ້ເຫຍື້ອ. ໂອ້ ຂີ້ເຫຍື້ອນົກມັນເອົາເຂົ້າມາ ພີ່ນ້ອງ. ແບບວ່າແທບຊິແບບເກືອນເລີຍຢູ່ເທິງນະ ຂີ້ຝຸ່ນກໍພໍຂີ້ຝຸ່ນຫຼາຍແຮງ. ຄືນ້ອງ ນ້ອງບໍ່ມັກເຮືອນແບບນີ້ ນ້ອງມັກເຮືອນໄມ້. ແມ່ນໆໆ ແມ່ນຄວາມເຈົ້າ. ເຮືອນໄມ້ຄັກກວ່າ ພີ່ນ້ອງເອີຍເນາະ. ສະບາຍ. ບັດຍາມຮ້ອນ ອັນນີ້ຍາມຮ້ອນກໍຮ້ອນ ບັດຍາມຮ້ອນນັ້ນຢູ່ຕາລ່າງເຢັນ. ແມ່ນ. ອັນນີ້ບໍ່ມີຕາລ່າງຢູ່. ຈັກຊິຢູ່ໃສເນາະ. ແມ່ນ. ມັນ ເຮືອນອັນນີ້ນະຕ້ອງຍາມໜາວ. ແມ່ນ ເນາະ ຍາມໜາວ ໜາວອີກ. ຍາມໜາວເໝາະເດ້. ເໝາະຫຍັງ ເຮົາຢຽບກະໂຫຼນີ້ກໍໜາວ ລົມມັນເຂົ້າທາງນີ້ນະ. ມັນເຢັນບໍ່? ແມ່ນ ໜາວ. ຍາມໜາວແຮງໜາວ. ມັນ ລົມມັນພັດເຂົ້າຊ່ອງນີ້ເນາະ. ແມ່ນ. ຄັນມີເພດານນະບໍ່ໜາວ. ໂອ້ຍ ເພດານ ຄະແນນວ່າມີເພດານນະ ເຈົ້າຍາມໜາວເຈົ້າກໍຮ້ອນ. ແມ່ນ. ຍາມໜາວກໍຄືຢູ່ເຮືອນດິນພີ່ນ້ອງ. ອັນນີ້ເນາະ ຍາມໜາວຄັນລົມແຮງ ແຮງກະເດັກມັນເຂົ້າມາ. ໂອ້ຍ ຂີ້ຝຸ່ນເຂົ້າ. ຂີ້ຝຸ່ນນະບໍ່ໄດ້ເຂົ້າ ລົມເຂົ້າ. ລົມເຂົ້າເຮືອນນີ້ນະ. ແມ່ນ ໜາວ. ເຢັນ. ຄັນຍາມຮ້ອນ. ແບບນັ້ນບໍ່? ແມ່ນ. ເຮືອນຂ້ອຍຄືຮ້ອນຊະ. ຈັກລະເຮືອນເຮົາ. ເຮືອນອ້າຍມີເພດານເດ້ ມັນບໍ່ມີລົມເຂົ້າ ລົມມັນບໍ່ໄດ້ເຂົ້າ ມັນກໍບໍ່ອັນນັ້ນພີ່ນ້ອງເນາະ ບໍ່ໜາວ ມີແຕ່ຮ້ອນກັບຮ້ອນ. ແມ່ນ. ຂະໜາດຍາມໜາວນີ້ຍັງເປີດແອພີ່ນ້ອງເອີຍເນາະ. ກາງຄືນເປັນຈັ່ງໃດລະ ນອນ ມັນບໍ່ຮ້ອນບໍ່ວ້າວບໍ່? ຮ້ອນ ເປັນຫຍັງຊິບໍ່ຮ້ອນ ພັດລົມຈົນເອົາບໍ່ຢູ່. ແມ່ນບໍ່? ໂອ້ຍ. ພັດລົມເອົາບໍ່ຢູ່ເລີຍ. ພັດລົມເອົາບໍ່ຢູ່ເລີຍ. ຫາກວ່າພັດລົມຈົນຊິເພ. ພັດລົມພັດບໍ່ແມ່ນຮາຕາລິຊ້ຳຕິ? ແມ່ນ ແຮງເປີດແຮງຮ້ອນອີກໄດ໋ ພັດລົມນັ້ນ. ດູດຄັກປານຫຍັງບໍ່? ແມ່ນ. ດູດຄວາມຮ້ອນ. ແມ່ນ. ນ້ອງນະ ບາງມື້ນ້ອງໄປຢູ່ໃນຕູບ ບາງຢູ່ຫຼາຍກະຢ້ານ. ເດິກໆຈັ່ງເຂົ້າບໍ່? ແມ່ນ. ຍັງຢູ່ຊ່ຳ 7 ໂມງ 8 ໂມງແລ້ວເຂົ້ານອນ. ແມ່ນແຫຼະ. ຢ້ານຢູ່ດຶກ. ແມ່ນໆໆ ເພາະວ່າກາງຄືນແລ້ວມັນມືດຄັກພີ່ນ້ອງ. ແມ່ນ ເປັນຕາຢ້ານກາງຄືນ. ແຕ່ວ່າມືດກໍຄືຫັ້ນເນາະ ຊິໄປນັ່ງຢູ່ພຸ້ນຫຼາຍກໍເຍາະ. ແມ່ນ ຈັ່ງໃດເຂົາມາແລ້ວເຂົາປຸ້ນໂທລະສັບແລ້ວ ບໍ່ຈື່ຮອດຄົນ. ເວລາອັນໄວລຸ້ນເນາະ. ແມ່ນ. ເຮືອນເພິ່ນຕິດ ເຮົາລະນັ່ງກຸກົ້ມເບິ່ງ ແຕ່ໂທລະສັບ. ຖ້າເປັນໄປໄດ້ນະເນາະ ເຮັດປະຕູເນາະລະເນາະ. ໂດຍ. ເຮືອນເຈົ້າເນາະ ເຮັດປະຕູມ້ຽນເລີຍ. ແມ່ນ. ແບບວ່າເຮົາເຮັດຮົ້ວເຮັດຫຍັງອ້ອມ ອ້ອມ ແລ້ວກໍເຮົາເຮັດປະຕູບາດ ປະຕູປິດເປີດ. ແມ່ນ. ແຕ່ເກົ່ານະ ຊຸມນ້ອງເຮັດປະຕູແຫຼະ ຕອນຊ່ວງໂຄວິດນະ ເຮັດປະຕູປິດເປີດ. ບັດນີ້ເປັນຫຍັງບາດນີ້? ເຮັດແບບນີ້ແຫຼະ ໂອ້ ເຂົາເຈົ້າເຂົ້າມາອາບນ້ຳຢູ່ພີ້ເດ້ ເຂົາເຈົ້າບໍ່ອັດເລີຍ ບາງມື້ເຂົາເຈົ້າເອົາລົດຈັກນັ້ນ ເຂົາຢຽບໃຫ້ມັນເປີດເອງມັນເດ້ ແລ້ວກໍປະຕູນັ້ນມັນເພ. ມັນເພໄປເລີຍບາດນີ້. ແມ່ນ ເຂົາຂີ້ຄ້ານ ເຂົາຂີ້ຄ້ານເປີດເດ້. ໂອ້. ບາງມື້ຄັນຊຸມນ້ອງເຮັດນະ ຊຸມນ້ອງໄຫ້ ບາງມື້ນະບໍ່ໄດ້ເຮັດເດ້ ຊຸມນ້ອງໄປສວນເບິດເດ້ ເຫຼືອແຕ່ເຂົາເຈົ້າເດ້ ເຂົາເຈົ້າມາອາບນ້ຳ. ເຂົາອາບນ້ຳຢູ່ໃສ? ຢູ່ຫ້ວຍພຸ້ນ. ດຽວນີ້ເຂົາກໍມາອາບບໍ່? ດຽວນີ້ນະເຂົາບໍ່ໄດ້ມາອາບແລ້ວ ດຽວນີ້ມີນ້ຳແລ້ວເດ້. ຊ່ວງໂຄວິດນະ. ແຕ່ກີ້ຊ່ວງໂຄວິດມີບໍ່ປະຕູ? ມີ. ປະມານ 4 ປີທີ່ແລ້ວເນາະ. ແມ່ນ ອັດ ອັດໄວ້ ຄັນຜູ້ໃດຊິເຂົ້ານະເປີດ ແຕ່ເຂົາ ບາງຄົນເຂົາເປີດ ບາງຄົນເຂົາຂີ້ຄ້ານເດ້ ແລ້ວເຂົາເອົາລົດເປີດ ເຂົາຢຽບ. ໂອ້ ກໍໂພດດອກແບບນັ້ນ. ແມ່ນ ມັນກໍເພໄປແລ້ວຮົ້ວເນາະ. ແມ່ນ ຮົ້ວໄມ້ມັນກໍເພ. ຮົ້ວໄມ້ມັນກໍເພໄປແລ້ວ ມັນບໍ່ແມ່ນຮົ້ວອັນນັ້ນ ເປັນເຫຼັກພີ່ນ້ອງເນາະ. ແມ່ນ ສາມາດແບບຕູດໄປຕູດມາໄດ້ ອັນນີ້ຄືແບບເປັນໄມ້. ໂດຍ. ມາໄມ້ ແລ້ວກໍເຮັດແບບອັນນັ້ນບໍ່ ອີຫຍັງ ອັນ ຍູ້ປະຕູ ຍູ້ອອກ. ແມ່ນ ເນາະ ຍູ້ອອກຍູ້ເຂົ້າ. ເອີຍ ພີ່ນ້ອງເອີຍເນາະ ເອົາໆ ພີ່ນ້ອງເອີຍເນາະ ເອົາ ກໍຖ້າເບິ່ງບາດມັນແລ້ວພີ່ນ້ອງ ບາດນີ້ເນາະ ວ່າຊິງາມສ່ຳໃດເຮືອນນ້ອງຫຼ້າ ເພາະວ່າຂາດແຕ່ໝ່ອງດ້ານຫຼັງນີ້. ແມ່ນ ເນາະ. ຂາດຢູ່ປະມານຫ້ອງໜຶ່ງເນາະ ຖືວ່າມັນບໍ່ພໍ ມີແຕ່ບອກພໍ່ຕູ້ເລີມແດ່ ໃຫ້ລາວປະສົມນ້ຳເອົາ. ໂດຍ. ເດີ. ສີນັ້ນນະຍັງ ສີບົວນັ້ນ. ລາວປະສົມບໍ່? ບໍ່ ບໍ່ໄດ້ປະສົມ ສີບົວນັ້ນຍັງ ຍັງເຄິ່ງຄຸເຄິ່ງຖັງນັ້ນເດ້ ຍັງ ມັນເຫຼືອ. ເດ້ ເອົາມາຂາດນີ້. ຂາດມັນກໍຄືເກົ່າແຫຼະດອກ. ເອົາຄົນລະສີເດ້. ເອົາຄົນລະສີ ເຂົາເວົ້າແລ້ວ ເຂົາໄປອາບນ້ຳໝຽງເຮືອນຕົວນີ້. ມັນຢູ່ດ້ານຫຼັງເດ້. ແມ່ນ ຄົນລະສີອີກ. ຕໍ່ໄປສົມມຸດວ່າລາວມີເງິນ ລາວກໍຢາກເຮັດເຮືອນຄົວແບບເປັນດິນຢູ່ບໍ່ ນ້ອງວ່າ? ເຮັດ ຢາກເຮັດ ອັນນີ້ເພາະວ່າມັນຕ້ອງ 1 ປີແລ້ວກໍຕ້ອງ ມັນອັນນັ້ນເດ້ ເຮືອນຄົວນີ້ເດ້. ມັນຜຸບໍ່? ມັນຜຸ ອັນນັ້ນນະ ບ່ອນນັ້ນນະເດ້ ບ່ອນເຮືອນຄົວນະ. ກໍຜືນລາວພິລຶກແຮງເລີຍພີ່ນ້ອງ. ເອົາໄວ້ຍາມຝົນຈັກໜ້ອຍບໍ່ມີດັງນະ ຄັນບໍ່ເອົາໄວ້. ສ່ຳນີ້ກໍບໍ່ພຽງພໍເດ້ນີ້ເນາະ. ແມ່ນ. ດັງຕະຫຼອດເດ້ພີ່ນ້ອງ. ຄັນເຮົາບໍ່ເອົາໄວ້ຍາມຝົນນີ້ ເຮົາບໍ່ມີດັງ ມັນປຽກເດ້. ຜືນບັກຫຼາຍໆໜຶ່ງພີ່ນ້ອງເອີຍເນາະ ນີ້ເຕັມມາເລີຍ. ໂອ້ ໜູກໍບໍ່ໄດ້ເວົ້າບໍ່ຈັກອັນນີ້ລະ. ໂອ້ຍ ຄັນເຮົາເອົາອອກນີ້ໜູຫຼາຍນີ້. ນີ້ໜູໂຕນ້ອຍໆນະ ນີ້ແມ່ຜູ້ ມັນຜືນຢາງໂບກແມ່ໄປ. ລະວັງເດີ ງູເດີ. ໂອ້ຍ ເວລາອັນຝົນຕົກແລ້ວມັນຊິເຂົ້າມາຊອດຢູ່ນີ້ເດ້ ພວກງູມີພິດນະ ອັນຕະລາຍເດີ ຫຼ້າເອີຍ. ນີ້ຢູ່ກ້ອງຕະລ່າງແບບນີ້ມັນຮົກເດ້ພີ່ນ້ອງເນາະ. ໂດຍ. ງູມັນແຮ່ງໜີນ້ຳຊ້ຳເນາະ. ຝົນຕົກນີ້ໝົດເລີຍນີ້. ໃສ? ເຮືອນຄົວນີ້ ປຽກເບິດເລີຍບໍ່? ປຽກ ມື້ເຊົ້ານີ້ໝົດເລີຍ ປຽກ ເຮັດກິນ. ໂອ້ຍ ນີ້ພີ່ນ້ອງ ອັນບໍ່ມີສັງກະສີເດ້. ເກາະໃໝ່ເນາະ ອັນນີ້ກໍຄືແອ້ມໃໝ່ເບິດເລີຍເນາະ. ແຕ່ກີ້ເຮືອນຫຼັງນີ້ເປັນເຮືອນກົກເຮືອນເຄົ້າແລ້ວໄດ໋ພີ່ນ້ອງເນາະ. ແມ່ນ ກວ່າຊິໄດ້ເຮືອນຫຼັງນີ້ ກວ່າຊິໄດ້ເຮືອນຫຼັງນີ້ເນາະ. ໂອ້ ຫຼາຍປີເກັບເງິນ. ຄັນບໍ່ເກັບ ຄັນສົມມຸດວ່າເຮົາມີແລ້ວເຮົາກິນ ເຮົາກິນມັນກໍໝົດ. ແມ່ນແຫຼະ. ຄົນມັນຕົ້ນລະເກັບໄວ້. ເກັບພໍໄດ້ເຮືອນຫຼັງງາມໆຢູ່ເນາະ. ແມ່ນ ພໍ່ນ້ອງບໍ່ໄດ້ເກັບໄວ້ ຄັນເກັບໝົດເພິ່ນແບບວ່າມີແລ້ວເພິ່ນຊື້ໄວ້ເດ້ ຄືກະໂລນເດ້ ມັນຫຼາຍຊີນເດ້. ບັດນັ້ນລະເພິ່ນຊື້ໄວ້ ຊື້ໄວ້. ແລກໆ ຂ້ອຍຄິດວ່າລາວຄືເອົາຄົນລະສີວ່າ. ແມ່ນ. ສະແດງວ່າລາວໄປຊື້ມ້ຽນບາດນີ້ ແມ່ນ ໄປຊື້ມ້ຽນປັບ ບາດນີ້ຊິກັບມາຊື້ອີກເທື່ອໜຶ່ງ ກະສີໂຕນີ້ມັນ ໝົດ ເຂົາບໍ່ເອົາມາແລ້ວ. ແມ່ນ. ອໍ ມີ ສົມມຸດວ່າກົ້ນມັນປີນີ້ຊື້ອັນນີ້ ກົ້ນມັນປີໜ້າຊື້ອັນນັ້ນອີກ ຄັນເຮົາໄວ້ມັນກໍໝົດເງິນ. ຊື້ເລື້ອຍໆເນາະ. ແມ່ນ ຊື້ສະສົມມ້ຽນ ຈຶ່ງໄດ້. ດີແລ້ວ ດີແລ້ວ ແບບນັ້ນນະ ຖືວ່າແບບຄວາມຄິດດີແລ້ວ. ເຮົາມີສ່ຳນີ້ເຮົາກໍຊື້ມ້ຽນເນາະ. ໂດຍ. ສົມມຸດວ່າເຮົາກົ້ນມັນອີກປີໜ້າ ພີ່ນ້ອງເອີຍເນາະ ໄດ້ສ່ຳໃດກໍເອົາສ່ຳນັ້ນຫັ້ນນະ. ແມ່ນ. ແລ້ວຊິໄດ້ເພີ່ມໄປເລື້ອຍໆ ເພື່ອຊິໄດ້ເຮືອນຫຼັງນີ້ກໍມັນບໍ່ແມ່ນເລື່ອງງ່າຍແລ້ວ ພີ່ນ້ອງ ນ້ອງຫຼ້ານ້ອຍເວົ້າເນາະ. ແມ່ນ. ແຕ່ກີ້ແຕ່ກ່ອນກໍເປັນເຮືອນຫຼັງນີ້ແຫຼະ ຊຸມລາວຢູ່ແຕ່ກີ້ເນາະ. ຕອນນັ້ນເຈົ້າຄືຊິຍັງນ້ອຍຢູ່ເນາະ. ແມ່ນ ຫຼ້າເນາະ. ຍັງນ້ອຍ. ໄດ້ປະມານ 10 ປີ 10 ປີນ້ອງຢູ່ເຮືອນຫຼັງ. ໂດຍ ໂດຍ ບັດນີ້ບໍ່ມີໃຜນອນເຮືອນຫຼັງນີ້ເນາະ. ແມ່ນ. ມີແຕ່ພາກັນໄປນອນຢູ່ພຸ້ນ ພີ່ນ້ອງເອີຍເນາະ. ແມ່ນ. ນ້ຳກໍສາມາດຖ້ວມໄດ້ເນາະຫຼ້າເນາະ. ໂດຍ. ຖ້ວມຂຶ້ນຮອດໃສນະ ເຈົ້າວ່າຕອນນັ້ນ? ທາງຄັນໄດນະຮອດພີ້. ໂຕນີ້ນັ້ນຮອດຕີນ ຕີນນີ້ ຕີນໂຕນີ້. ແມ່ນ. ໂອ້ ມັນກໍຄ່ອນຂ້າງຊິ ໝ່ອງນີ້ສູງແດ່ພີ່ນ້ອງ. ແມ່ນ ເພາະວ່າມັນເປັນປີ ຫາກະປີດຽວນະ ມັນເປັນປີທີ່ແຫ້ງສຸດເດ້. ເຂົາປ່ອຍເຂື່ອນເດ້. ແມ່ນແລ້ວ ແມ່ນແລ້ວຊະເນາະ ໄຄແດ່ຊະເນາະ ມັນບໍ່ໄດ້ຖ້ວມຕະຫຼອດເນາະ. ປີນັ້ນແຫຼະເຂົ້ານ້ອງນະບໍ່ໄດ້ກິນເລີຍ. ຖ້ວມໄປເລີຍ. ແມ່ນ ບໍ່ໄດ້ກິນ. ອໍ ເສຍດາຍເຂົ້ານັ້ນໄດ້ປະມານ 30-40 ໝົດ. ຖ້ວມໄປເລີຍ. ແມ່ນ. ງອກບໍ່ບາດນີ້ ນ້ຳບົກ? ມັນເນົ່າ. ເພາະວ່າມັນຍັງບໍ່ທັນສຸກເດ້. ໂອ້ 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 ເຂົ້າໂຕທີ່ອັນນັ້ນຫັ້ນບໍ່? ໂດຍ. ໂຕທີ່ອັນປູກຫັ້ນບໍ່? ນຶກວ່າຢູ່ໃນເລົ້າບໍ່? ໂຕປູກຫັ້ນແຫຼະ. ໂຕປູກເນາະ. ໂດຍ. ໂອ້ ເສຍຫາຍຫຼາຍລ້ານເລີຍຕອນນັ້ນເນາະ. ແມ່ນ. ປີນ້ຳຖ້ວມພີ່ນ້ອງເນາະ. ແມ່ນ. ນ້ຳເຂົາເຈົ້າປ່ອຍເຂື່ອນມາກໍຖ້ວມ. ຂະໜາດປີກາຍນີ້ກໍຄືກັນ ປີກາຍນີ້ຊຸມນ້ອງ ຝົນຕົກກໍກ່ຽວ ເພາະວ່າຢ້ານນ້ຳມັນຖ້ວມເດ້. ກ່ຽວ ຝົນຕົກກໍກ່ຽວ. ດີແລ້ວເກັບອັນກູ້ໄວ້ເນາະ. ແມ່ນ. ຄັນສົມມຸດວ່າຝົນຕົກແລ້ວເຮົານອນຢູ່ລາວຢູ່ເຮືອນ ມັນກໍໝົດ ຈັກໜ້ອຍນ້ຳຖ້ວມ. ຮຽບຮ້ອຍ ບໍ່ໄດ້ກິນຊ້ຳ. ແມ່ນ. ແລ້ວບັດນັ້ນເອົາໄວ້ຢູ່ຕູບ ແຕ່ເກົ່າຕູບປານນັ້ນເດ້ ເອົາໄວ້ຕູບ ແລ້ວກໍຢຽບ ພາກັນຢຽບເດ້. ຢຽບເອົາບໍ່? ແມ່ນ. ເຄື່ອງປັ່ນເຂົາເຈົ້າເອົາເມືອແລ້ວບໍ່? ຍັງ ປີກາຍນີ້ບໍ່ມີເດ້ ຫາກະປີນີ້ເດ້ ເພິ່ນມາຝາກຢູ່ນີ້ເດ້. ອໍ ປັ່ນ ແມ່ນ ປັ່ນປີກາຍນີ້ເນາະ. ແມ່ນ ໝູ່ພໍ່ນ້ອງເດ້ ພໍ່ສ່ຽວເດ້ ເພິ່ນຮັກແພງກັນເລີຍໃຫ້ຢືມ. ຂ້ອຍຄິດວ່າຂອງຊຸມເຈົ້າແລ້ວ ບໍ່ແມ່ນເນາະ. ບໍ່ແມ່ນ. ປະມານນີ້ພີ່ນ້ອງ. ໂອ້ ລົດໄຖ ພໍ່ຕູ້ເລີມ ພີ່ນ້ອງເນາະ. ໄຖນາໄຖຫຸດແລ້ວແລ້ວນີ້ເນາະ. ລົດໄຖກໍຊຸມນ້ອງໃຫ້ເພິ່ນຢືມຄືກັນ. ເປັນສ່ຽວກັນເນາະ ໃຫ້ຢືມໄດ້ເນາະ. ແມ່ນ. ນີ້ເດ້ເຄື່ອງປັ່ນພີ່ນ້ອງເນາະ. ທຳອິດບໍ່ມີເຄື່ອງປັ່ນ ພໍ່ສ່ຽວນ້ອງກໍຄິດຄືກັນແຫຼະ ຢາກໄດ້ເດ້ ແຕ່ບໍ່ມີເງິນເດ້. ຢາກໄດ້ແບບວ່າຢາກປັ່ນເມື່ອຍ ແບບເຮົາຢຽບ. ມີບໍ່ເຂົ້າໃນເລົ້າ? ມີ ບໍ່ຫຼາຍ. ອັນນີ້ເລົ້າເຂົ້າ ບໍ່ໄດ້ລັອກບໍ່ລະ? ບໍ່. ແບບນີ້ເລີຍເນາະ. ໂດຍ. ໂອ້ ເລົ້າເຂົ້າເພິ່ນພີ່ນ້ອງ ໂຫດເກີນ ບໍ່ໄດ້ມີແນວລັອກ. ຄັນວ່າຢູ່ບ້ານຂ້ອຍນີ້ ວາຍ ບໍ່ລອດແລ້ວບັດນີ້. ໂອ້ ຢູ່ພີ້ບໍ່? ເຂົາເຈົ້າລັກເບິດແລ້ວຊັ້ນນີ້ ພວກຂີ້ໝ້າຂີ້ກາວພີ່ນ້ອງເອີຍເນາະ. ໝາກມ່ວງກະດົກເນາະ. ດົກ ກຳລັງເລີ່ມ ໝົດ ພີ່ນ້ອງເອົາແລ້ວນີ້ ຜູ້ລະເຄິ່ງເປົາ. ໃສ? ໝາກມ່ວງ ໝາກມ່ວງນີ້ນະ. ແມ່ນ ກົກໂຕນັ້ນນະ ໃກ້ຊິໝົດ ໝົດແລ້ວກົກໂຕນັ້ນນະ. ດົກ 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 ພີ່ນ້ອງເອີຍເນາະ. ເພາະວ່າພີ່ນ້ອງ ພີ່ນ້ອງເພິ່ນມາຂໍເທົ່າເດ ມື້ກີ້ນີ້ກໍເຄິ່ງເປົາ. ຊຸມນ້ອງນີ້ແທບຊິບໍ່ໄດ້ກິນເລີຍ ເພາະວ່າເຫັນມັນແລ້ວອີ່ມເລີຍ. ມັນຫຼາຍ. ແມ່ນ. ແມ່ນໆໆ ມັນຫຼາຍພີ່ນ້ອງເອີຍເນາະ. ເຮັດແນວໃດເນາະ ຕົ້ນໝາກມ່ວງນີ້ມີປະມານ 10 ກວ່າຕົ້ນ ບໍ່ແມ່ນເປັນ 20 ຈັກ. ແມ່ນ ເນາະ. ຂ້າງໃນຢູ່ສວນນັ້ນກໍ ຄືບໍ່ເອົາໄປຂາຍ? ບໍ່ ຈັກໃຜຊິຊື້ ແບບວ່າເຂົາເຈົ້າກໍໄດ້ຄືກັນເດ້. ພີ່ນ້ອງຜູ້ບໍ່ມີນັ້ນເຂົາມາຂໍກໍໃຫ້. ເພາະເພິ່ນບໍ່ມີເດ້. ເພິ່ນໃນເຮືອນໃນຊານເພິ່ນບໍ່ມີເນາະ. ແມ່ນ. ແມ່ນໆໆ ນ້ຳໃຈເພິ່ນພີ່ນ້ອງເນາະ ແບ່ງປັນໃຫ້ ແມ່ນ ເພິ່ນເອົາໄປກິນພີ່ນ້ອງເອີຍເນາະ. ຍາດຕິພີ່ນ້ອງຂອງນ້ອງຫຼ້ານ້ອຍເພິ່ນນັ້ນແຫຼະ ມື້ນີ້ກໍເຫັນຢູ່ເພິ່ນມາເອົາເປັນກະສອບເມືອ ແມ່ນ ພີ່ນ້ອງເອີຍເນາະ. ຖ້າຂາຍກໍບໍ່ມີຄົນຊື້ວ່າຊັ້ນ ແມ່ນ ເນາະ. ໄປຊະພີ່ນ້ອງເອີຍເນາະ ກໍຊິປະມານນີ້ເດີມື້ນີ້ເນາະ. FC ເຂົ້າມາຈັດໃຫ້ແລ້ວພີ່ນ້ອງ ເຮືອນນ້ອງຫຼ້ານ້ອຍເນາະ. ໂດຍ ຂາດແຕ່ທາງຫຼັງ ຍັງບໍ່ໄດ້ແລ້ວພີ່ນ້ອງເອີຍເນາະ. ກັບລໍພຸ້ນແລ້ວ ພໍ່ໃຫຍ່ເລີມໄດ້ເງິນໄດ້ຄຳພຸ້ນແຫຼະພີ່ນ້ອງເອີຍເນາະ ຈັ່ງຊິມາທາໃໝ່ວ່າຊັ້ນເນາະ. ປະມານນີ້ແຫຼະເນາະຫຼ້າເນາະ. ໂດຍ. ເອົາ ຂອບຄຸນພໍ່ແມ່ພີ່ນ້ອງ FC ເບິດສູ່ຜູ້ສູ່ຄົນທີ່ຕິດຕາມ ແລະ ເປັນກຳລັງໃຈໃຫ້ເດີ. ໂດຍ ສະບາຍດີ ພີ່ນ້ອງເດີເນາະ. ເອົາ ສະບາຍດີ ແລະ ສະຫວັດດີ ພໍ້ກັນໃໝ່ພີ່ນ້ອງ. ໂດຍ.